ສະບາຍດີທຸກຄົນ, ສຳລັບຄລິບນີ້ເຮົາຈະມາແນະນຳເຕັກນິກການປູກຖົ່ວແຂກ. ລັກສະນະທົ່ວໄປຂອງຖົ່ວແຂກນີ້ມັກອາກາດເຢັນ ຫຼືວ່າຊ່ວງອາກາດໜາວ, ເນື່ອງຈາກວ່າຖົ່ວແຂກມີແຫຼ່ງກຳເນີດມາຈາກປະເທດເຂດໜາວ ກໍຄືປະເທດເມັກຊິໂກເນາະ, ບໍລິເວນພູເຂົາທີ່ວ່າມີອຸນຫະພູມຕ່ຳ. ແລະ ຖົ່ວແຂກມີທັງສາຍພັນພຸ່ມ ແລະກະສາຍພັນທີ່ເປັນເຄືອ. ສຳລັບສາຍພັນພຸ່ມເນາະ, ລຳຕົ້ນສູງຢູ່ປະມານ 25 ຫາ 30 ເຊັນເນາະ ຫຼືວ່າ 30 ຊັງຕີແມັດເນາະ, 25 ຫາ 30 ຊັງຕີແມັດ. ສ່ວນສາຍພັນທີ່ວ່າເປັນເຄືອ ສູງປະມານຢູ່ 60 ຫາ 120 ເນາະ ຊັງຕີແມັດ ແລະ ມີບາງສາຍພັນທີ່ວ່າສູງປະມານ 1.8 ຫາ 3 ແມັດ. ໂດຍລະບົບຮາກຈະປະກອບດ້ວຍຮາກແກ້ວ ແລະກະຮາກຂະແໜງເນາະ ທີ່ວ່າຢ່າງເລິກລົງໄປປະມານຢູ່ 20 ຫາ 25 ຊັງຕີແມັດ. ສ່ວນໃບເນາະຂອງຖົ່ວແຂກແຕກອອກຢູ່ບໍລິເວນຂໍ້ຂອງລຳຕົ້ນ, ຊຶ່ງແຕ່ລະໃບຈະມີໃບຍ່ອຍເນາະ ຢູ່ນຳກັນສາມໃບ. ດອກເນາະ, ດອກມີລັກສະນະເປັນສໍ່ຕາມບໍລິເວນຂໍ້ໃບໃນສ່ວນຂອງປາຍຍອດ, ຊຶ່ງປະກອບດ້ວຍດອກຍ່ອຍທີ່ມີຫຼາກຫຼາຍສີ ຂຶ້ນກັບສາຍພັນນັ້ນໆເນາະ, ເຊັ່ນວ່າ ສີເຫຼືອງ, ສີບົວ ແລະ ສີຂາວ. ນອກຈາກນີ້ ດອກຂອງຖົ່ວແຂກກໍຈັດຢູ່ໃນດອກປະເພດວ່າດອກສົມບູນເພດເນາະ, ມີທັງເກສອນຜູ້ ແລະ ເກສອນແມ່ໃນດອກດຽວກັນ ທີ່ປະສົມເກສອນໄດ້ໃນດອກຕົວເອງ, ຈຶ່ງເຮັດໃຫ້ຕິດໝາກໄດ້ຄົບຕາມຈຳນວນທີ່ອອກດອກ ແລະ ກະດອກຈະຫຼົ່ນຈາກຕົ້ນພາຍໃນ 2 ຫາ 3 ວັນ ຫຼັງຈາກທີ່ວ່າດອກບານໄປແລ້ວ. ແລະ ໝາກຂອງຖົ່ວແຂກມີລັກສະນະຄ້າຍຄືກັບໝາກຖົ່ວຂຽວ, ແຕ່ມີລັກສະນະສັ້ນກວ່າ, ໂດຍລັກສະນະເປັນຊົງກົມ ແລະ ກະຮຽວຍາວ, ຜິວລຽບ, ມັນຈະໂກ່ງເລັກນ້ອຍ, ຈະໂຄ້ງເລັກນ້ອຍ, ມີຄວາມກວ້າງຢູ່ 1 ຫາ 1.5 ຊັງຕີແມັດ ແລະ ກະມີຄວາມຍາວ 8 ຫາ 20 ຊັງຕີແມັດ. ໝາກອ່ອນມີສີຂຽວ, ສ່ວນໝາກແກ່ຈະມີສີນ້ຳຕານອ່ອນ. ແລະ ວິທີການປູກ, ກ່ອນອື່ນເຮົາກໍຄວນໄຖດິນເນາະ ແລ້ວກະຕາກດິນຢ່າງໜ້ອຍ 14 ວັນ. ຫຼັງຈາກນັ້ນເຮົາກະມາຄາດໃຫ້ລະອຽດເນາະ ແລ້ວກະໃສ່ຝຸ່ນຮອງພື້ນ. ສຳລັບເມັດຖົ່ວແຂກ ເຮົາກໍຄວນແຊ່ໄວ້ກ່ອນເນາະ, ແຊ່ນ້ຳປະມານ 6 ຊົ່ວໂມງ. ຫຼັງຈາກໃສ່ຝຸ່ນເນາະ, ໃສ່ຝຸ່ນຮອງພື້ນ ເຮົາກໍຄວນເຮັດເປັນຄູ ຖ້າວ່າໃນຊ່ວງລະດູຝົນເນາະ ກໍຄືຊ່ວງເຮົາກຽມດິນນະ ຄວນເຮັດເປັນຄູ ຍົກຄູຂຶ້ນ. ຖ້າວ່າຊ່ວງລະດູແລ້ງ ເຮົາກໍຄວນເຮັດເປັນຂຸມ ເພື່ອວ່າຈະຮັກສາຄວາມຊຸ່ມເນາະ ໃຫ້ໄດ້ຢູ່ຫຼາຍໆວັນ. ແລ້ວກໍຢອດເມັດ 2 ຫາ 3 ເມັດຕໍ່ຂຸມ. ຢອດນີ້ເຮົາບໍ່ໃຫ້ເລິກເກີນໄປເນາະ, ຢູ່ໃນປະມານ 2 ຫາ 3 ເຊັນ. ເມື່ອຢອດເມັດລົງໄປແລ້ວ ເຮົາກໍຄວນຖົມດິນເລັກນ້ອຍ ແລ້ວກໍຫົດນ້ຳໃຫ້ຊຸ່ມເນາະ. ໄລຍະຫ່າງລະຫວ່າງຕົ້ນກະ 20 ຫາ 30 ຊັງຕີແມັດ ແລ້ວກະລະຫວ່າງແຖວເນາະ 50 ຫາ 80 ຊັງຕີແມັດ. ຫຼັງຈາກປູກໄດ້ 7 ຫາ 10 ວັນ ຖ້າວ່າເມັດຖົ່ວນີ້ບໍ່ງອກ ເຮົາກໍຄວນຢອດຄືນ ຫຼືວ່າແຊມຄືນເນາະ ແລ້ວກໍໃສ່ຝຸ່ນອີກເທື່ອໜຶ່ງເນາະ. ຫຼັງຈາກອາຍຸຖົ່ວແຂກໄດ້ 40 ວັນ ກໍຄວນໃສ່ຝຸ່ນອີກເທື່ອໜຶ່ງ. ນີ້ກໍເປັນຢູ່ສາມເທື່ອແລ້ວທີ່ວ່າເຮົາໃສ່ຝຸ່ນເນາະ. ຖ້າວ່າຈະປູກເກັບແນວພັນເນາະ ຄວນໃສ່ຝຸ່ນຫຼາຍໆຄັ້ງ ເນື່ອງຈາກວ່າຖົ່ວແຂກກໍເປັນພືດໜຶ່ງທີ່ວ່າມັກທາດອາຫານຫຼາຍເນາະ ຝຸ່ນຫຼາຍແຫຼະ. ເພື່ອວ່າຖ້າວ່າເຮົາເຮັດເປັນແນວພັນກໍຄວນໃສ່ຫຼາຍໆ ເພື່ອວ່າໃຫ້ຕົ້ນເນາະສົມບູນແຂງແຮງ ແລ້ວກະໝາກຈະເລີນເຕີບໂຕໄດ້ດີນະເນາະ. ແລະ ສຳລັບເຂດແຂວງສະຫວັນນະເຂດເຮົາເນາະ ຊ່ວງທີ່ວ່າເໝາະສົມໃນການປູກກໍແມ່ນຢູ່ໃນຊ່ວງເດືອນພະຈິກຫາເດືອນມີນາເນາະ ເພາະວ່າມັນຈະເຮັດໃຫ້ການຈະເລີນເຕີບໂຕນີ້ ທັງຕົ້ນສ່ວນຕ່າງໆເນາະ ຂອງຖົ່ວແຂກຈະເລີນເຕີບໂຕໄດ້ດີ ແລະກະໄດ້ຮັບຜົນຜະລິດ ເນາະ ທີ່ວ່າສູງ. ການບົວລະບັດຮັກສາເນາະ ສຳລັບຖົ່ວແຂກເນາະ ເປັນພືດທີ່ວ່າມັກອຸນຫະພູມຕ່ຳທີ່ເຮົາໄດ້ກ່າວມາຫັ້ນ. ຖ້າວ່າຈະດີເນາະ ຖົ່ວແຂກນີ້ຄວນປູກໃນບໍລິເວນທີ່ວ່າມີແສງແດດສ່ອງເຖິງຕະຫຼອດວັນ ແລະ ອຸນຫະພູມທີ່ເໝາະສົມແມ່ນຢູ່ໃນລະຫວ່າງ 20 ຫາ 25 ອົງສາເຊ ຫຼືວ່າອົງສາເຊລຊຽສເນາະ. ການໃຫ້ນ້ຳ ຄວນໃຫ້ນ້ຳຢ່າງສະໝ່ຳສະເໝີ. ຖົ່ວແຂກອາຍຸ 30 ວັນເນາະ ທຳອິດທີ່ວ່າເຮົາປູກ ໂດຍການໃຫ້ນ້ຳນີ້ຈະແມ່ນໃຫ້ລະດັບກາງ ບໍ່ໜ້ອຍບໍ່ຫຼາຍຈົນເກີນໄປ. ຫຼັງຈາກນັ້ນຄວນໃຫ້ນ້ຳທຸກ 2 ຫາ 3 ວັນ ແຕ່ຂຶ້ນຢູ່ກັບຄວາມຊຸ່ມຂອງດິນ. ອັນນີ້ເຮົາກໍຄວນສັງເກດເບິ່ງດິນເນາະ ຖ້າວ່າແຫ້ງເກີນໄປບໍ່ຮອດ 2 ຫາ 3 ວັນ ເຮົາກໍຫົດໄດ້ເລີຍ. ແລະ ດິນເນາະ ໂດຍສະພາບຂອງດິນທີ່ວ່າເໝາະສົມປູກຖົ່ວແຂກ ກໍແມ່ນເປັນດິນທີ່ວ່າສາມາດລະບາຍນ້ຳໄດ້ດີ ລະບາຍອາກາດໄດ້ດີເນາະ. ດິນຜຸພຸຍຈັ່ງຊີ້ ຄວາມເປັນກົດເປັນດ່າງກໍຢູ່ລະຫວ່າງ 6 ຫາ 6.5. ສຳລັບພະຍາດທີ່ວ່າມັກເກີດກັບຖົ່ວແຂກ ເຊື້ອລາ ຂີ້ໝ້ຽງ ແລະກະພວກໄວຣັສ ເຊິ່ງພວກນີ້ກະຊິສາມາດປ້ອງກັນ ກໍຄືສາມາດສີດນ້ຳໝັກສະໝຸນໄພເນາະ. ກະອີກວິທີໜຶ່ງກະແມ່ນການຫຼີກລ່ຽງ ກະແມ່ນເຮົາຄວນປູກພືດວົນວຽນ ບໍ່ໃຫ້ຄວນປູກຊ້ຳໆ. ສ່ວນແມງໄມ້ທີ່ມັກທຳລາຍກໍຄືພວກເພ້ຍ ພວກບົ້ງ ແມງກະເບື້ອ ພວກແມງແຄງ. ສ່ວນຫຼາຍພວກພະຍາດຈະເປັນໄວຣັສນີ້ເກີດຈາກພວກແມງໄມ້ເນາະ ເປັນພາຫະນະເນາະ ນຳເຊື້ອພວກໄວຣັສມາ. ສະນັ້ນເຮົາຄວນປ້ອງກັນແມງໄມ້ສາກ່ອນເນາະ ຫຼັກໆ. ແລະ ເຮົາຈະເຂົ້າການເກັບກ່ຽວເນາະ ແມ່ນຂຶ້ນຢູ່ກັບສາຍພັນເນາະ. ຖ້າວ່າສາຍພັນເບົາ ອາຍຸປະມານ 50 ວັນ ນັບຈາກທີ່ວ່າເຮົາຫຍອດເມັດ. ສ່ວນສາຍພັນໜັກ ອາຍຸ 70 ວັນ ຄວນເກັບໃນຕອນທີ່ໝາກອ່ອນ ຫຼັງຈາກ 7 ຫາ 10 ວັນ ຫຼັງຈາກປະສົມເກສອນເນາະ. ແລະ ເວລາທີ່ວ່າເໝາະສົມໃນການເກັບກ່ຽວກໍແມ່ນຊ່ວງຕອນເຊົ້າຫັ້ນແຫຼະ ທີ່ວ່າເຮົາເກັບໝາກອ່ອນ. ຜົນຜະລິດຂອງໝາກສົດເນາະ ສະເລ່ຍຢູ່ 15 ກິໂລຕໍ່ 10 ຕາແມັດ ຫຼືວ່າ 10 ແມັດກຳລັງສອງ. ແຕ່ຖ້າວ່າເຮົາຈະປູກເພື່ອຈະເປັນແນວພັນເນາະ ເອົາໄວ້ເປັນແນວພັນ ຫຼັງຈາກວ່າດອກບານໄດ້ 28 ຫາ 30 ວັນຄ່ອຍເກັບ. ອັນນີ້ສຳລັບສາຍພັນທີ່ວ່າສາຍພັນເບົານີ້ ເຊິ່ງຈະມີອັດຕາຄວາມງອກນີ້ສູງ ຖ້າວ່າເຮົາເກັບໃນຊ່ວງນີ້ເນາະ ສາມາດເກັບກ່ຽວໄດ້ເມື່ອໝາກເປັນສີນ້ຳຕານອ່ອນ ເລີ່ມສີເຫຼືອງ ແລະ ຢູ່ໃນຊ່ວງ 30 ຫາ 35 ວັນ. ກໍຄືພວກນີ້ ພວກສາຍພັນໜັກ ຕົວທີ່ວ່າອາຍຸເກັບກ່ຽວໝາກອ່ອນ 70 ວັນຫັ້ນເນາະ ຄືຫຼັງຈາກດອກບານ. ເຈົ້າ ສຳລັບຄລິບນີ້ກະຈະໝົດພຽງເທົ່ານີ້ເນາະ, ກະຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໆໄປເນາະ. ຂໍຝາກຂອບໃຈເນາະ ນຳບັນດາທ່ານທີ່ວ່າຕິດຕາມ ແລະກະຮັບຊົມເນາະ. ຖ້າວ່າຍັງມີຕົວໃດທີ່ວ່າຍັງຂ້ອງໃຈ ຍັງຄາໃຈ ຫຼືວ່າຢາກແນະນຳເຮົາ ກະຂໍຄອມເມັນເນາະ ທາງໃຕ້ຄລິບໄດ້ເລີຍເນາະ. ເຈົ້າ ສຳລັບຄລິບນີ້ກໍຂໍລາໄປກ່ອນ. ສະບາຍດີ ບາຍບາຍ.